ເພາະວ່າກະໄດ້ອັບຄລິບລົງແລ້ວ ແຕ່ຈະເວົ້າສະເພາະພາສາມົ້ງເນາະ ເຊິ່ງຫຼາຍຄົນກໍບອກວ່າ ແປໃຫ້ຟັງແດ່ ແລ້ວກໍເຮັດແນວໃດ ປະມານແນວນີ້ເນາະ. ສຳລັບມື້ນີ້ ບົວວັນຈະເວົ້າເປັນພາສາລາວເນາະ ແລະ ຫວັງວ່າພວກເຮົາຫຼາຍໆຄົນຈະຕິດຕາມ ແລ້ວກໍຊ່ວຍເປັນກຳລັງໃຈໃຫ້ທາງບົວວັນແດ່ ເພາະວ່າບົວວັນພະຍາຍາມເລີ່ມດ້ວຍວິທີແບບນີ້ມາຫຼາຍເດືອນແລ້ວ ແລ້ວມັນກໍເຫັນຜົນ ກໍເລີຍຢາກມາແບ່ງປັນໃຫ້ກັບທຸກຄົນເນາະ. ເຊິ່ງການທີ່ບົວວັນມານີ້ ບໍ່ໄດ້ໝາຍເຖິງວ່າບົວວັນເຮັດໄດ້ດີ 100% ຈຶ່ງຄ່ອຍມາແບ່ງປັນໃຫ້ ແຕ່ເອີ້ນວ່າເປັນການແລກປ່ຽນບົດຮຽນໄປນຳກັນ. ເຊິ່ງສິ່ງໃດທີ່ບົວວັນອາດຈະປະມານວ່າ ເອະ ເຮັດແບບນີ້ບໍ່ຖືກວິທີ ເຊິ່ງທຸກຄົນສາມາດໃຫ້ຄຳແນະນຳບົວວັນໄດ້ເນາະ. ແລະ ໃນ EP ໂຕນີ້ຈະມາເວົ້າສິ່ງທີ່ພວກເຮົາບໍ່ຄວນເຮັດໃນລະຫວ່າງອອກກຳລັງກາຍ ຫຼື ຈະເລີ່ມຕົ້ນອອກກຳລັງກາຍນັ້ນເອງເນາະ. ອັນທີໜຶ່ງເລີຍກໍຄື ພວກເຮົາບໍ່ຄວນກິນອາຫານ ຫຼື ສິ່ງທີ່ມີພະລັງງານຕໍ່ກັບໂຕເຮົາເອງ ກ່ອນທີ່ຈະອອກກຳລັງກາຍ. ຄືເວົ້າງ່າຍໆເລີຍເນາະ ພວກເຮົາມັກຈະກິນເຂົ້າກ່ອນຈຶ່ງຄ່ອຍອອກກຳລັງກາຍແມ່ນບໍ່? ຫຼືອາດຈະກິນໝາກໄມ້ກ່ອນບໍ່ ຫຼືອາດຈະກິນ ເຮົາເອີ້ນວ່າ ຢ້ານບໍ່ມີແຮງ ຢ້ານຫິວ ກໍຢາກຈະກິນເຂົ້າກ່ອນຈຶ່ງຄ່ອຍອອກກຳລັງກາຍຕາມຫຼັງ ປະມານແນວນີ້. ອັນນີ້ເປັນວິທີທີ່ພວກເຮົາຄິດຜິດ ແລະ ບໍ່ຄວນ ບໍ່ແນະນຳໃຫ້ເຮັດອີກເນາະ. ແຕ່ສິ່ງທີ່ແນະນຳໃຫ້ເຮັດກໍຄື ສາມາດກິນກ້ວຍ ໝາກກ້ວຍຫວານ ຫຼື ໝາກກ້ວຍຫວ້າບ້ານເຮົານີ້ແຫຼະ ກິນໜ່ວຍໜຶ່ງ ແລ້ວກໍກິນ ຖ້າຫິວນ້ຳແຮງ ບໍ່ແນະນຳໃຫ້ກິນນ້ຳຫຼາຍ ອາດຈະກິນແຕ່ໜ້ອຍດຽວກໍໄດ້ເນາະ. ອັນທີສອງກໍຄື ອອກກຳລັງກາຍທ່າດຽວ ອັນນີ້ຄືເດັດຂາດເລີຍ. ຄືເຫັນຫຼາຍໆຄົນເນາະ ບົວວັນກໍຄືກັນທີ່ຜ່ານມາ ມັກອອກໄປແລ່ນ ຕັ້ງຕອນເລີ່ມຕົ້ນທີ່ກຳລັງເຮັດເນາະ ກໍຄືລົດນ້ຳໜັກນີ້ແຫຼະ. ບໍ່ມັກເຕັ້ນ ບໍ່ມັກເຮັດກາຍທ່າອື່ນ ຫຼື ບໍ່ມັກເຕັ້ນທາງບ່າ ຫຼື ທາງແຂນຕ່າງໆເນາະ ມັກຈະບອກວ່າ ເອີ ໄປແລ່ນ ໄປແລ່ນໃຫ້ເຫື່ອມັນອອກ ແລ້ວມັນຫາກຊິຈ່ອຍເອງ ປະມານແນວນີ້. ແລ້ວທຸກຄົນຄິດບໍ່ ເວລາທີ່ເຮົາແລ່ນຫັ້ນນະ ເຮົາເມື່ອຍບໍ່? ແລ້ວເຈັບຂາບໍ່? ເອີ ອັນນີ້ແຫຼະຄືສິ່ງທີ່ບໍ່ຢາກແນະນຳໃຫ້ເຮົາອອກກຳລັງກາຍ ຫຼືວ່າເຮົາເຮັດອັນໃດອັນໜຶ່ງແລ້ວເຮົາເຮັດແຕ່ທ່າດຽວ ກໍຄືເຕັ້ນກໍຈະມີເຕັ້ນຢ່າງດຽວ ແລ່ນກໍຈະມີແລ່ນຢ່າງດຽວ ຫຼືເຮັດໂຍຄະ ທ່ານອນ ຫຼືທ່າຕ່າງໆ ກໍຈະເຮັດທ່າດຽວເນາະ. ອັນນີ້ຈະບໍ່ແນະນຳ ເພາະວ່າມັນຈະເຮັດໃຫ້ເຮົາເມື່ອຍ ແລະ ເຮັດໃຫ້ກ້າມຊີ້ນຂອງເຮົາ ຕົວຢ່າງເຮົາແລ່ນຢ່າງດຽວເນາະ ກໍຈະເຮັດໃຫ້ແຕ່ຂາຂອງເຮົາໄດ້ເຮັດວຽກໜັກ ສ່ວນແຂນເດ ເຮົາບໍ່ໄດ້ມີ ຫຼືວ່າເຮົາບໍ່ໄດ້ອອກກຳລັງກາຍໃນສ່ວນຂອງແຂນເນາະ ອັນນີ້ຈະບໍ່ແນະນຳໃຫ້ເຮັດເນີ. ສຳລັບໂຕທີສາມທີ່ບໍ່ແນະນຳໃຫ້ເຮັດກໍຄື ເຕັ້ນຫຼາຍເກີນໄປ. ເປັນຫຍັງຂ້ອຍມາຊ້ຳຄືກັບທ່າທີ່ບອກວ່າອອກກຳລັງກາຍທ່າດຽວຫຼາຍເກີນໄປ? ເຕັ້ນເນີ້ຍ ສ່ວນຫຼາຍບົວວັນຈະເຫັນຫຼັກໆເລີຍກໍຄືມັກເຂົ້າຟິດເນັດແມ່ນບໍ່? ເຂົ້າຟິດເນັດ ເຮົາບໍ່ຮູ້ຈະຫຼິ້ນທ່າໜ້າທ່າຫຼັງ ຫຼືທ່າຢືນ ທ່ານັ່ງ ທ່ານອນ. ສ່ວນຫຼາຍທຸກຄົນທີ່ເຂົ້າໄປຟິດເນັດກໍຄືຜູ້ຍິງ ຈະໄປແລ່ນຢ່າງດຽວແມ່ນບໍ່? ແລ່ນແລ້ວ ແລ້ວກໍໄປເບີນໄຂມັນທີ່ໜ້າທ້ອງ ແລ້ວພັກຜ່ອນ. ສ່ວນຫຼາຍຈະເຫັນແຕ່ແບບນີ້ເນາະ. ວິທີທີສີ່ທີ່ພວກເຮົາຈະໄປເບິ່ງກໍຄື ຫຼາຍໆຄົນເນາະ ທີ່ເຮົາບອກວ່າເຮົາເຕັ້ນໄປແລ້ວມັນເມື່ອຍ ເມື່ອຍແຂນ ເມື່ອຍຂາ ປະມານແນວນີ້. ແລ້ວເປັນຫຍັງເຮົາຈຶ່ງເມື່ອຍ ແລະຄົນອື່ນເດ ເຂົາເຕັ້ນເຂົາກໍບໍ່ເຫັນຈະເມື່ອຍເລີຍ? ເພາະວ່າເຮົາເວລາທີ່ສຳລັບມືໃໝ່ເນາະ ເຮົາຈະເຕັ້ນປຶບ ເຮົາຈະເປີດເພງລະ ເຕັ້ນລະ ເຕັ້ນໄປຕາມເລີຍແມ່ນບໍ່? ແຕ່ເຮົາຈະບໍ່ວອມອັບຮ່າງກາຍຂອງເຮົາ ໃຫ້ຮ່າງກາຍຂອງເຮົາລຶກກ່ອນ. ທຸກຄົນລອງໄປສັງເກດຄລິບ ຫຼາຍໆຄລິບຂອງນັກອອກກຳລັງກາຍ ຫຼືຂອງຫຼາຍໆຄົນເນາະ ທີ່ເຂົາເຈົ້າມັກເຮັດຄລິບອອກມາເລື່ອງເຕັ້ນບໍ່ຕ່າງໆຫັ້ນເນາະ. ເຂົາເຈົ້າຈະມີການວອມກຳລັງກາຍກ່ອນ ປະມານໃນນີ້ ອາດຈະແຂນບໍ່ ຫຼືວ່າຂາຕ່າງໆ ປະມານ 1 ນາທີ ແລ້ວເຂົາຈຶ່ງເລີ່ມທ່າເຕັ້ນຕ່າງໆ. ອັນນີ້ຄືອີກວິທີໜຶ່ງທີ່ເຮັດໃຫ້ຫຼັງຈາກທີ່ເຮົາເຕັ້ນແລ້ວ ເຮັດໃຫ້ບໍ່ເມື່ອຍແມ່ນບໍ່? ເນາະ ແລະວິທີທີຫ້າ ອ້າວ ວິທີທີຫ້າກໍຄື ທຸກຄົນເປັນຄືບົວວັນບໍ່? ຕອນເລີ່ມເນາະ ເລີ່ມຊ່ວງນັ້ນກໍຄືຊ່ວງໂຄວິດ ມີເວລາຫຼາຍ ຢູ່ເຮືອນມີຊິງຊັ່ງນ້ຳໜັກ ທຸກວັນທີ່ເຕັ້ນແລ້ວກໍຄືຕ້ອງໄປຊັ່ງວ່າຕົວເອງລົງຈັກໂລ ຫຼື ຈັກຂີດ. ຕື່ນເຊົ້າມາຕ້ອງໄປຊັ່ງ ໂອ້ຍ ມື້ນີ້ລົງ 2 ຂີດແລ້ວ ຫຼື ລົງ 2 ໂລແລ້ວ ແຕ່ບາງມື້ເຮົາໄປຊັ່ງມັນຂຶ້ນອີກແມ່ນບໍ່? ເຊິ່ງອັນນີ້ເປັນສິ່ງທີ່ຫຼີກລ່ຽງ ບໍ່ຄວນໃຫ້ເຮັດ ເນື່ອງຈາກວ່າມັນຈະເຮັດໃຫ້ເຮົາກົດດັນໂຕເຮົາເກີນໄປວ່າ ເອະ ເປັນຫຍັງມັນຄືບໍ່ຍອມລົງຈັກເທື່ອ ແລ້ວເປັນຫຍັງມັນຄື ນ້ຳໜັກມັນຄືຢູ່ໃນຈຸດຄືເກົ່າ ແລະ ຖ້າເຮົາກົດດັນໂຕເຮົາຫຼາຍໆ ອາດຈະເຮັດໃຫ້ເຮົາ ເອີ້ນວ່າ ນອນບໍ່ພຽງພໍ ເຮັດໃຫ້ຮ່າງກາຍອ່ອນເພຍ ເວລາທີ່ເຮົາຈະອອກກຳລັງກາຍກໍເມື່ອຍໄວແມ່ນບໍ່? ອັນນີ້ຄືຫ້າເຄັດລັບງ່າຍໆເນາະ ທີ່ທຸກຄົນສາມາດນຳໄປປະຕິບັດຢູ່ເຮືອນຂອງຕົວເອງໄດ້. ເຊິ່ງຢາກບອກໃຫ້ຮູ້ວ່າ ທຸກສິ່ງທຸກຢ່າງເປັນໄປໄດ້ ຖ້າຫາກວ່າເຮົາຕັ້ງໃຈ ແລະ ເຮົາມີຈຸດມຸ່ງໝັ້ນ ຫຼື ມີເປົ້າໝາຍເນາະ. ສຳຄັນອັນໜຶ່ງກໍຄືຕ້ອງມີວິໄນ. ວິໄນນີ້ຄືເລື່ອງສຳຄັນທີ່ສຸດເລີຍແຫຼະ. ຖ້າຫາກທຸກຄົນບໍ່ມີວິໄນກັບຕົວເອງຫັ້ນນະ ທຸກຄົນຈະເຮັດບໍ່ໄດ້ແນ່ນອນ. ກໍຄືມື້ອື່ນຂ້ອຍຈຶ່ງເຕັ້ນ, ມື້ອື່ນຂ້ອຍຈຶ່ງເລີ່ມ, ມື້ຮືຂ້ອຍຖ້າລູກກິນເຂົ້າແລ້ວ ຫຼື ຂ້ອຍຖ້າໃຫ້ລູກໃຫຍ່ກ່ອນ, ຂ້ອຍຖ້າໃຫ້ລູກເຊົານົມກ່ອນ, ຂ້ອຍຖ້າໃຫ້ຂ້ອຍມີເວລາກ່ອນ. ແລ້ວມື້ໃດເຈົ້າຊິມີເວລາລະ ຖ້າສົມມຸດວ່າເຈົ້າບໍ່ເລີ່ມຕົ້ນມື້ນີ້ເນາະ? ສຳລັບຄລິບມື້ນີ້ຈະມີພຽງແຕ່ເທົ່ານີ້ເນາະ. ດຽວມື້ອື່ນມື້ຮືຈະມາເວົ້າໃນຄລິບຕໍ່ໄປ ອາດຈະກ່ຽວກັບເລື່ອງຂອງໄຂ່ບໍ ຫຼືວ່າເລື່ອງຂອງການທຳ IF ເນາະ ເພາະບົວວັນໃຊ້ເລື່ອງ IF ເຂົ້າມາຊ່ວຍແດ່. ມື້ນີ້ເນາະ ຈະມີເທົ່ານີ້ແຫຼະ. ບາຍບາຍ.